ຄວາມສຸກຄວາມຈະເລີນມາໄດ້ແກ່ຍາດໂຍມທັງຫຼາຍເນາະ. ມື້ນີ້ອາດຕະມາຈະມາເວົ້າກ່ຽວກັບຄະຕິທຳມະ ມາກ່າວທຸກທ່ານທັງຫຼາຍ. ຕໍ່ໄປຕັ້ງໃຈເນາະ. ຂອງກິນບໍ່ຖືກປາກ ຂອງຝາກບໍ່ຖືກໃຈ ເພິ່ນວ່າເນາະ. ເອົາ ຢ້ຳຄຳຖາມ ຂອງກິນບໍ່ຖືກປາກ ຂອງຝາກບໍ່ຖືກໃຈ ແປວ່າ ການຂໍອະໄພຈາກແຂກທີ່ມາຮ່ວມງານ ຫາກວ່າຂອງກິນບໍ່ຖືກປາກ ຂອງຝາກເນາະ ຂອງຝາກບໍ່ຖືກໃຈ ຂໍໃຫ້ອະໄພໃນສິ່ງທີ່ຜິດພາດນັ້ນເນາະ. ເຮົາບໍ່ມີຫຍັງເຮັດຫຍັງ ສະຫຼຸບເນາະ ເຮັດຫຍັງບໍ່ຖືກໃຈເນາະ ເພາະວ່າຂອງກິນມັນຕ້ອງກິນ ຖືກໃຈໝົດທຸກຄົນ ແຕ່ວ່າເຮົາໄປຈັບຈອງຂອງນັ້ນບໍ່ຖືກໃຈຂອງເຮົາ ຜູ້ອື່ນກໍຖືກໃຈໝົດທຸກຄົນນັ້ນລະ ແຕ່ວ່າເຮົາມີບຸກຄົນທີ່ບໍ່ຖືກໃຈຂອງຝາກນັ້ນ ເຮົາກໍຕ້ອງຂໍອະໄພນຳເຈົ້າແຂກ ເຈົ້າງານທີ່ມາຮ່ວມເນາະ. ອັນນີ້ກໍເປັນຄະຕິເຕືອນໃຈເນາະ. ສາທຸ.